ທີມງານແພດຊ່ຽວຊານໂຮງໝໍມະໂຫສົດ ກະຊວງສາທາລະນະສຸກ ໄດ້ຮ່ວມກັບອົງການກາແດງນະຄອນຫຼວງວຽງຈັນ ເປີດຊຸດຝຶກອົບຮົມດ້ານວິຊາການປະຖົມພະຍາບານຂັ້ນຕົ້ນ ແລະ ການຟື້ນຟູຊີບການແພດສຸກເສີນໃຫ້ແກ່ໜ່ວຍກູ້ໄພ. ຊຸດຝຶກອົບຮົມດັ່ງກ່າວນີ້ມີຂຶ້ນໃນມື້ວັນທີ 9 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມເປັນປະທານໂດຍມີ ດຣ. ສົມໃຈ ລໍວົງແສງ ຫົວໜ້າພະແນກບໍລິຫານໂຮງໝໍມະໂຫສົດ, ດຣ. ບຸນທະວີ ເດດບັນດິດ ຫົວໜ້າອົງການກາແດງນະຄອນຫຼວງວຽງຈັນ, ທ່ານ ໄຊປະເສີດ ຕັ້ງຊະນະ ປະທານສູນຊ່ວຍເຫຼືອຊາວຈີນພົ້ນທະເລ, ມີສຳມະນາກອນເຂົ້າຮ່ວມ 100 ກວ່າຄົນທີ່ມາຈາກມູນນິທິ ແລະ ອາສາສະໝັກກູ້ໄພພາຍໃນນະຄອນຫຼວງວຽງຈັນ. ການຝຶກອົບຮົມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອເປັນການຍົກລະດັບໃຫ້ອາສາສະໝັກກູ້ໄພໄດ້ຮູ້ຈັກຂັ້ນຕອນ ແລະ ວິທີການທີ່ຖືກຕ້ອງໃນການຊ່ວຍເຫຼືອຄົນເຈັບຕາມຫຼັກການທາງດ້ານການແພດສຸກເສີນ. ດຣ. ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ການປະຖົມພະຍາບານຂັ້ນຕົ້ນ ແລະ ການຟື້ນຟູຊີບແບບສຸກເສີນໃນທຸກກໍລະນີ, ໂດຍສະເພາະແມ່ນຄົນເຈັບທີ່ຖືກກະທົບຈາກອຸບັດຕິເຫດທ້ອງຖະໜົນ ເຊັ່ນ ກະທົບຫົວ, ກະດູກຫັກ, ບາດແຜເປີດ, ພະຍາດຫົວໃຈ ແລະ ອື່ນໆ ແມ່ນມີຄວາມສຳຄັນທີ່ສຸດຕໍ່ກັບການດູແລ ແລະ ຊ່ວຍເຫຼືອທີ່ຖືກຕ້ອງ ເພື່ອກອບກູ້ເອົາຊີວິດຂອງເຂົາເຈົ້າໃຫ້ທັນການ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ອັນທີໜຶ່ງກໍແມ່ນຢາກໃຫ້ໜ່ວຍກູ້ໄພເຮົາຫັ້ນເນາະ ຮູ້ໄດ້ເຖິງຄວາມສຳຄັນພາລະບົດບາດເນາະ ແລ້ວກໍກ່ອນຈະເຂົ້າໄປຫາຈຸດເຫດເກີດຫັ້ນນະເນາະ ໃຫ້ໜ່ວຍກູ້ໄພຫັ້ນຮູ້ວ່າ ເຮົາຊິປະເມີນສະຖານະການຈັ່ງໃດເນາະ ເພື່ອຕົນເອງປອດໄພກ່ອນເດ້ເນາະ. ຕົນເອງມີຄວາມປອດໄພ, ທີມງານມີຄວາມປອດໄພ ແລະ ຊິຊ່ວຍເຫຼືອຄົນເຈັບຢູ່ໃນເຫດນັ້ນໄດ້ຈັ່ງໃດ ແລ້ວເຮົາຊິເອົາຄົນເຈັບອອກຈາກເຫດນັ້ນໄດ້ແນວໃດເນາະ. ອັນນີ້ລະແມ່ນຈຸດປະສົງ ເຮົາຈັ່ງໃຫ້ນັກສຳມະນາກອນໄດ້ເນາະ ແລ້ວເຮົາຊິຍ້າຍຄົນເຈັບໄປຫາບ່ອນປິ່ນປົວໄດ້ແນວໃດເນາະ ໃຫ້ມັນເໝາະສົມເນາະ ຕາມແຕ່ລະພະຍາດ ຕາມແຕ່ລະພະຍາດຂອງຜູ້ບາດເຈັບຫັ້ນແຫຼະເນາະ. ຍົກຕົວຢ່າງວ່າຂາຫັກ ເຮົາຊິເອົາໄປໃສເນາະ, ສານເບື່ອ ເຮົາຊິເອົາໄປໃສ, ອຸບັດຕິເຫດຕ່າງໆ ໜ້າຈະເປັນອຸບັດຕິເຫດໃຫຍ່ ອຸບັດຕິເຫດນ້ອຍ ເຮັດແນວໃດເຮົາຊິເຂົ້າໃຫ້ມັນມີຄວາມປອດໄພເນາະ. ນຳໃຊ້ເຄື່ອງ AED ເນາະ, ເຄື່ອງ AED ນີ້ກໍເປັນເຄື່ອງໜຶ່ງທີ່ວ່າຢູ່ແຕ່ລະອົງກອນ ຫຼືວ່າສະຖານທີ່ຊຸມຊົນຕ່າງໆເນາະ ເພິ່ນຈະມີຕິດໄວ້ເນາະ. ຍົກຕົວຢ່າງວ່າຢູ່ສະໜາມບິນມັນກໍຈະມີຕິດໄວ້. ສະນັ້ນເຮົາມາເຜີຍແຜ່ວິທີການນຳໃຊ້ ວ່າມັນນຳໃຊ້ກໍລະນີໃດ ມັນຊິຊ່ວຍຄົນເຈັບໄດ້ແນວໃດເນາະ. ກໍລະນີຄົນເຈັບຊັອກລົງມາ ເຮົາຊິໃຊ້ AED ໃນການຊັອດຫົວໃຈຄົນເຈັບ ຟື້ນຊີບຄົນເຈັບກັບທີ່ໄດ້ແນວໃດເນາະ. ກູ້ຊີບເຮັດ CPR ເນາະ ໃນຜູ້ໃຫຍ່ເຮົາເຮັດແນວໃດ ເດັກນ້ອຍເຮັດແນວໃດເນາະ. ການປະຖົມພະຍາບານຄົນເຈັບເປັນບາດແຜ ແລ້ວກະບາດແຜທາງດ້ານກ້າມຊີ້ນ ຫຼືວ່າບາດແຜທາງດ້ານກະດູກເນາະ, ຍົກຕົວຢ່າງວ່າກະດູກຫັກ ເຮົາຊິຊ່ວຍເຫຼືອຄົນເຈັບແນວໃດເນາະ, ປະຖົມພະຍາບານເບື້ອງຕົ້ນແນວໃດ ແລ້ວກະຊິສົ່ງຄົນເຈັບໄປແນວໃດ. ອົບຮົມຄັ້ງນີ້ເນາະ ມັນກະເປັນຄັ້ງທຳອິດເນາະ ທີ່ວ່າພວກຂ້າພະເຈົ້າມາ ກະມາເບິ່ງແລ້ວກະເຫັນນັກສຳມະນາກອນຫຼາຍຄົນ ເພິ່ນກະເອົາໃຈໃສ່ໃນການຮັບຟັງຂໍ້ມູນທີ່ວ່າເວລາເຮົາໃຫ້ທາງດ້ານທິດສະດີເນາະ. ສະນັ້ນເຮົາກະຄາດຫວັງວ່ານັກສຳມະນາກອນທີ່ໄດ້ຜ່ານຈຸດນີ້ໄປເນາະ ກະໜ້າຈະປະເມີນໄດ້ ເຮັດວຽກໄດ້ເນາະ ໄປນຳໃຊ້ທິດສະດີໄດ້. ຍົກຕົວຢ່າງວ່າ ການປະເມີນສະຖານະການ, ການເຂົ້າຫາເຫດການ, ການຊ່ວຍເຫຼືອປະຖົມພະຍາບານ ແລ້ວກະການນຳໃຊ້ເຄື່ອງ ການເຮັດ CPR ຕ່າງໆ, ການນຳໃຊ້ເຄື່ອງ AED ຕ່າງໆ ກະໜ້າຈະມີຄວາມຮູ້ພື້ນຖານ ແລ້ວກະສາມາດນຳໄປໃຊ້ໄດ້ເນາະ. ການປະຖົມພະຍາບານທີ່ຖືກວິທີສາມາດຫຼຸດຜ່ອນຄວາມຮຸນແຮງຈາກການບາດເຈັບ, ເພີ່ມໂອກາດໃນການລອດຊີວິດ ແລະ ຫຼຸດຜ່ອນຄວາມສ່ຽງຕໍ່ກັບການເປັນພິການຂອງຜູ້ປະສົບໄພ. ນອກຈາກນີ້, ການຝຶກອົບຮົມໃນຄັ້ງນີ້ຍັງໄດ້ຊ່ວຍສ້າງວິໄນໃນການປະຕິບັດໜ້າທີ່, ສົ່ງເສີມການເຮັດວຽກເປັນໝູ່ຄະນະ, ການປະສານງານກັບພາກສ່ວນທີ່ກ່ຽວຂ້ອງ, ເພີ່ມຄວາມກ້າຫານໃນການຕັດສິນໃຈເມື່ອພົບເຫດການຕົວຈິງ. ທັງນີ້ກໍເພື່ອເປັນການຮັບເອົາເຫດການສຸກເສີນ, ໄພພິບັດ ແລະ ເຫດການສຸກເສີນຕ່າງໆ ໄດ້ຢ່າງມີປະສິດທິພາບ.